ຫຼາຍໆ. ສະບາຍດີທຸກຄົນເນາະ ສະບາຍດີທຸກຄົນເດີ. ມື້ນີ້ຕື່ນເຊົ້າມາເນາະ ຕອນນີ້ 5 ໂມງ 40 ເນາະ ພ້ອມຊິຕື່ນໄປໃສ່ບາດຕອນເຊົ້າ ໃສ່ບາດຄູບາ 108 ອົງ. ຄູບາຫຼາຍແຮງເນາະ ຊິໄປກັບແມ່ແຟນເນາະ ມີເບບີ ແລ້ວກໍມີແມ່ເບບີ ມີແມ່ເຖົ້າເນາະ ໄປກັບຄອບຄົວແຟນເນາະ ໄປ ເອີ້ນວ່າເປັນການໃສ່ບາດ ໜ້າຈະແບບໃສ່ບາດຕ້ອນຮັບປີໃໝ່ ອີ່ຫຍັງປະມານນີ້ເນາະ ຮັບໂຊກຮັບໄຊວ່າຊັ້ນຊະ. ຕື່ນເຊົ້າມາກິນກາເຟກ່ອນເນາະ ນີ້ກາເຟ. ກິນກາເຟດຳເນາະ ເອສເປຣສໂຊ. ດົນເນາະ ເຮົາບໍ່ໄດ້ໄປໃສ່ບາດ ຖືວ່າດົນແຮງ ດົນແລ້ວເນາະ ຫຼາຍເດືອນແລ້ວ ບໍ່ຄ່ອຍມີເວລາໄດ້ໄປເນາະ. ມື້ນີ້ກໍເລີຍຕັ້ງໃຈຕື່ນເຊົ້າ ມື້ຄືນນີ້ນອນໄວ ປົກກະຕິນີ້ຊິບໍ່ໄດ້ຕື່ນເຊົ້າເນາະ ເພາະວ່າເຮົາເປັນຄົນນອນເດິກເນາະ ແຕ່ວ່າຢາກປ່ຽນຕົວເອງໃໝ່ລະ ຫຼັງຈາກນີ້ເນາະ ຊິຄ່ອຍໆຕື່ນໄວ ອາດຈະຕື່ນ 6 7 ໂມງ ໃຫ້ມັນຕື່ນກວ່າເກົ່າເນາະ. ແຕ່ກ່ອນເຮົາຕື່ນຕອນທ່ຽງພຸ້ນທຸກຄົນ ເພາະວ່າເຮົາເຮັດເພງເນາະ ເຮັດເພງກະເຮັດເດິກ ກະເຮັດເດິກ ນອນບໍ່ເປັນໂມງເປັນເວລາ ແລ້ວມັນເຮັດໃຫ້ເຮົາເສຍສຸຂະພາບເນາະ ເສຍສຸຂະພາບ ບໍ່ຄ່ອຍດີປານໃດເນາະທຸກຄົນ. ແລ້ວກະຫຼັງໆມາກະຊິຄ່ອຍຕື່ນເຊົ້າ ແລ້ວກະຄ່ອຍຍືດເສັ້ນຍືດສາຍເນາະ ອອກກຳລັງກາຍ ກິນເຂົ້າກິນນ້ຳຕົງເວລາແດ່ເນາະ. ຂົມ ແຕ່ສົດຊື່ນ. ຕອນນີ້ເຮົາກຳລັງໄດ້ກ້ອງໃໝ່ນະ ກ້ອງທີ່ກຳລັງຖ່າຍນີ້ເປັນກ້ອງທີ່ກຳລັງເອົາໄປແປງເນາະ ກ້ອງ DJI Osmo ເນາະ ມັນເພ ກິມບອລມັນຄໍຫັກ ຫັກປອກ ຄໍເງຍຈັ່ງຊີ້ເນາະ. ເຮົາກໍສົ່ງໄປໃຫ້ຮ້ານ ຮ້ານເຂົາເຈົ້າວ່າ ເຮົາມີປະກັນໄພເດ້ ເຮົາຊື້ປະກັນຂອງກ້ອງໄວ້ ກ້ອງມັນເພເນາະ ເຮົາກໍຖ້າປະມານເດືອນປາຍ ເຂົາເຈົ້າວ່າມັນແປງບໍ່ໄດ້ ເຂົາເຈົ້າຊິສົ່ງເຄື່ອງໃໝ່ໃຫ້ເລີຍ. ໂອ້ ດີໃຈແຮງເນາະ ຕົບມື ໄດ້ກ້ອງໃໝ່ ເປີດສົດມື້ໄປໃສ່ບາດອີກ ສຸດຍອດເລີຍ. ໂອເຄເນາະທຸກຄົນ ແລ້ວຈັກໜ້ອຍເຮົາຊິຖ່າຍເຄື່ອງໃສ່ບາດໃຫ້ເບິ່ງເນາະທຸກຄົນ. ກຳລັງກຽມຂັນໃສ່ບາດ ຂະໜົມເຂົ້າຕົ້ມໂດຍແມ່ແສງ ແມ່ແສງແກ້ວ ຈັດກຽມໃຫ້. ນີ້ ເອວເຊເນາະ ສຽງຮອກສຽງໄຫ້ແຫຼະ ຂະໜົມເຮົາມັກໃສ່ບາດ. ນົມນີ້ ນົມນີ້ກໍແຊບ ສັ່ນງ່າຍ ແຕ່ວ່າມີແຕ່ສາມຂັນບໍ? ສີ່ ສີ່ ໃຜອີກ? ຕະກີ້ເດ້ ຕະກີ້ ເພິ່ນກໍໄປລະ ຢ່າເນາະ ໜຶ່ງ ສອງ ສາມ ສີ່ ໄປເອົາບຸນແດ່ ບໍ່ໄດ້ໄປ 108 ອົງ 108 ອົງລວມທັງເບິດ. ເນາະທຸກຄົນ ດຽວເຮົາຈັດຂັນໃສ່ບາດກ່ອນ. ທຽນ ງານບຸນປີໃໝ່ ເພິ່ນໃສ່ບາດຢູ່ແຄມຂອງ ວັດໃຫຍ່ໄຊຍະພູມ. ເປັນແບບວ່າໃສ່ບາດ ຕ້ອນຮັບປີໃໝ່ບໍ່ແມ່? ຫຼືແມ່ນ ໃສ່ບາດຕ້ອນຮັບປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ. ອໍ ເພິ່ນຈັດຂຶ້ນແບບນີ້ນະ ແມ່ນ 3 ປີແລ້ວບໍ່? ໂອ້ 3 ປີແລ້ວເນາະ ສຳລັບໃສ່ບາດຕ້ອນຮັບປີໃໝ່ນີ້ນະ ກໍຊິມີອາຈານແຕ່ລະວັດ ແຕ່ລະວັດແມ່ນເນາະ. ແມ່ນ ລວມພະສົງອົງຄະເຈົ້າ 108 ອົງ. ໂອ້ ບຸນໃຫຍ່ໄດ໋. ເພິ່ນຊິຍ່າງ ເຮົາກໍນັ່ງບໍ່ແມ່? ແມ່ນ ເຮົາກໍນັ່ງໃສ່ບາດ ສາດນ້ອຍໄປເນາະ. ບໍ່ ສາດເພິ່ນມີ ເພິ່ນປູຮຽບຮ້ອຍ ມັນພົມແດງເພິ່ນປູ. ອໍ ເຮົາກໍນັ່ງໃນພົມນະ ນັ່ງໃນພົມເພິ່ນຫັ້ນ ແລ້ວກໍອະທິຖານ ແລ້ວກໍໃສ່ບາດແລ້ວກໍຈົກທຽນແດ່ກ້ອນໜຶ່ງ ແລ້ວກໍຫັກໃສ່ຂີ້ດິນຫັ້ນນະລູກ. ສະບາຍດີສາວແສງ. ເອົາ ຍັງບໍ່ໄດ້ອາບນຳ ລູກຊາຍຂ້ອຍ ຕື່ນມາໃສ່ບາດແລ້ວກໍຕຽມທູບຕຽມທຽນ ຈົນອາບດອກ. ເຈົ້າຊິໄປນຸ່ງເສື້ອອະໄລ ນຸ່ງເສື້ອງາມໄປໃສ່ບາດ ແລ້ວໄປປ່ຽນນຸ່ງເຄື່ອງປີໃໝ່. ບໍ່ນຸ່ງສິ້ນ ໄປ. ເອົ້າ ຍັງບໍ່ໄດ້ຫາ ດາກີ້ກໍແລ້ວເລີຍນະ. ເອົາ ແມ່ຊິເອົາໃຫ້ຢູ່ເທິງບໍ່? ຮຽບຮ້ອຍ ຮ້ອຍແລ້ວເນາະ. ເຮົາກຽມຂັນໃສ່ບາດໄດ້ສີ່ຂັນ. ນີ້ ໜຶ່ງ ສອງ ສາມ ສີ່ ໄປນຳກັນຢູ່ສີ່ຄົນເນາະ. ມີແມ່ເຖົ້າ ມີປອມ ມີເບບີ້ ແລ້ວກໍມີດາກີ້ເນາະ ມີນ້ອງຊາຍໄປນຳເນາະທຸກຄົນ. ດຽວຖ້າເບິ່ງເບບີ້ຊິນຸ່ງຊຸດແບບໃດ. ແມ່ເຖົ້ານີ້ ນ້ຳຢາດ ນ້ຳຢາດເອົາ. ໂອ້ຍ ແມ່ເຖົ້າສີທອງເດີ. ດຶງອອກບໍ່ແມ່? ເອີ ມິນນີ້ ມິນ ໂອ້ ກ່ຽວຫັ້ນ ອັນນີ້ນະ ອັນນີ້ ອໍ ນີ້ ຮະ ໄດ້ຍາດຄືນີ້ ໂອ້ ໄດ້ຍາດຊະນີ້. ໂອ້ ຕົວນີ້ນ້ຳຢູ່ນີ້ເນາະ ອັນນີ້ຢາດແລ້ວ ມັນນະ ໄປຢາດ ເນາະ ແລ້ວເອົາໄປຢາດເນາະ ມັນນະ ມັນປິນອັນນີ້ເອົາ ນີ້ນະ. ເອີ ແມ່ຈະຮືຄັກ ເອີ ສາຍເຮັດບຸນຢູ່ແລ້ວເນາະ. ແມ່ນ ເພາະວ່າອຸປະກອນມີຄົບ ຄົບ ທຽນກໍມີອີກຢູ່ເຮືອນນີ້ ມີທັງທຽນ. ໂອ້ ບໍ່ໄດ້ອຶດ ບໍ່ອຶດ. ໂອ້ ນີ້ ຄົນລະສອງເຫຼັ້ມ ອັນໃດ ໄດ້ໃສ່ຂັນເນາະ. ແມ່ນ. ກໍມີເຂົ້ານຳ ເຂົ້າໃສ່ບາດ ຖ້າມັນທັນໄດ້ໃສ່ ຊື້ເອົາເນາະ ຊື້ເຂົ້າເອົາ ຊື້ເຂົ້າໃສ່ບາດ. ກະຕິບບໍ່ນີ້? ຕິບ ຕິບເງິນ ເອົາ ເອົາໃສ່ ຕິບເງິນ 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 ຕິບເງິນນີ້. ເອີ ກະຕິບເງິນກໍມີເນາະ ມີແຫຼະນີ້. ເອີ ຂອງແມ່ເຖົ້າ. ເອີ ເອີ ສະໄໝນັ້ນ ເນາະທຸກຄົນ. ອຸປະກອນຮຽບຮ້ອຍ. ອັນຂອງໃຜຂອງມັນ ບໍ່ມີ ບໍ່ມີອັນແລ້ວ ມີແຕ່ສາມອັນ. ບໍ່ເອົາອີກ ເອົາແມ່ເຖົ້າເອົາ. ນີ້ເນາະທຸກຄົນ ຜ້າບ່ຽງເນາະ ຕັນແຕນ ຕັນຕັນແຕນ ປະມານນີ້ເນາະ. ອຶບ ນີ້ ເປັນຊຸດໄປວັດ Fit out check ບໍ່ມີສົ້ງຂາຍາວເນາະ ໃສ່ກໍໃສ່ເສື້ອລາຍດອກເລີຍ. ເອີ ງາມແທ້ເດ້. ສະບາຍດີທຸກຄົນ. ອັນນີ້ໃຫ້ອັນໜຶ່ງ ອັນໃດ ຂອງພັນນະ ຂອງພັນໄໝ? ໄປບໍ່ເອົາເລີຍ. ແປະເສື້ອຈີບບໍ່ໄດ້ບໍ່? ໄດ້ ຕ້ອງໃສ່ບາດກ່ອນເດີ. ເອົາລົດອີປ້າໄປເລີຍ. ເຮົາຕ້ອງໃຫ້ທານກ່ອນ ເຮົາຈຶ່ງກິນໂລດ. ໃຜມີເຫດຜົນ ມີເຫດແລະຜົນແທ້ ໃຜມີເຫດຜົນຟັງໄດ້ຢູ່ ຄັນບໍ່ມີແລ້ວກະ ນີ້ເນາະ ບັນຍາກາດຍາມເຊົ້າຢູ່ໜ້າບ້ານ. ໂອ້ ຍັງບໍ່ທັນມີລົດ. ໂອ້. ຢູ່ນີ້ລົດບໍ່ຫຼາຍເນາະທຸກຄົນ. ບັນຍາກາດຖືວ່າດີຫຼາຍ ແດດກຳລັງຂຶ້ນ. ໄປເອົາບຸນນຳກັນເດີ. ເນາະ ໃຜຢູ່ອາເມລິກາມີຢູ່ບໍ່ໃສ່ບາດກ່ອນປີໃໝ່ເນາະ? ຄັນມີຄອມເມັນບອກແດ່ເດີ. ອອກມາຈາກເຮືອນແລ້ວເນາະທຸກຄົນ ກຳລັງເດີນທາງໄປເນາະ. ດຽວຊິແວະຊື້ເຂົ້າໜຽວເນາະ. ສະຫວັນຍາມເຊົ້າ ໂລ່ງໆ ລົດບໍ່ຫຼາຍ. ໄປຊື້ດອກໄມ້ເນາະ ດອກໄມ້. ຮອດວັດແລ້ວເນາະທຸກຄົນ ຕອນນີ້ ພຸ້ນເນາະ ບ່ອນເພິ່ນຈັດໃສ່ບາດແມ່ນຢູ່ທາງຟາກນັ້ນ. ໂອ້ ດອກໄມ້ ເຂົ້າໜຽວ ຕິບເຂົ້າໜຽວ ສາວເກົາຫຼີ ບ່າວຝຣັ່ງ. ພິທີເພິ່ນເລີ່ມກ່ອນແລ້ວເນາະ. ນີ້ ໃສ່ບາດ. ໂອ້ ບໍ່ໄດ້ເອົາສາດມາ. ເນາະ ແຂກຄົນຫຼາຍໆເດ້. ເບື້ອງນັ້ນບໍ່ຟະ ເບື້ອງນັ້ນ ເບື້ອງນັ້ນ. ນະໂມຕັດສະ ພະຄະວະ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ທຸຕິຍຳປິ ສັງຄັງສະລະນັງຄັດສາມິ ທຸຕິຍຳປິ ສັງຄັງສະລະນັງຄັດສາມິ ສັງຂາຣາ ອຸປາທະວະຍະທຳມິໂນ ນິໂຣດສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈະ ມະລິງສຸຈະ ມະລິງສາເວ ວະຫັງ ມະຣິດສາມິ ນະຖິເມ ເອຕະສັງສະໂຍ ພຸດທັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ທຳມັງ ອາຍຸວັດທະນັງ ເຕ ຊີວິຕັງ ຍາວະນິບພານັງ ສະລະນັງ ຄັດສາມິ ສັງຄັງ ອາຍຸວັດທະນັງ ເຕ ຍາວະນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ອາຍຸວັດທະນັງ ເຕ ຍາວະນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ອາຍຸວັດທະນັງ ເຕ ຍາວະນິບພານັງ ສະລະນັງ ຄັດສາມິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອ ອິປາສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດາ ຈັດຕາລິ ປຸລິສາຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ສຸນັນຕຸ ໂພທິຍາ ມຸເນ ສາ ທຸ ໄດ້ເຂົ້າໃສ່ບາດຂອງເປັນທານ ແດ່ພະສົງ 108 ອົງ ເຈົ້າສັດທານຳໜ້າໂດຍຄະນະພັກລັດແຂວງ ໂດຍທ່ານເຈົ້າແຂວງນຳໜ້າ ຕາມດ້ວຍພະແນກການອ້ອມຂ້າງ ຄະນະພັກລັດນະຄອນ ພ້ອມດ້ວຍພະນັກງານ ທະຫານ ຕຳຫຼວດ ທຸລະກິດ ພໍ່ຄ້າຊາວຂາຍ ຕະຫຼອດສັບຜູ້ປວງຊົນຊາວນະຄອນໄກສອນ ນະຄອນໄກສອນເປັນເຄົ້າ ເພື່ອບູຊາສ່ວນບຸນທັງຫຼາຍເຫຼົ່ານີ້ ໄດ້ໄປຮອດໄປເຖິງຜູ້ມີພະຄຸນທັງຫຼາຍ ມາມີອົງຍາທ່ານຫຼັກຄຳຈຽງ ຍາທ່ານຫຼັກຄຳເຫຼື່ອມ ພິທະຍາໂກ ອົງຍາທ່ານຫຼັກຄຳອາດ ສຸພັດໂທ ອົງພະຍອດແກ້ວມະຫາງອນ ດຳລັງບຸນ ຍາທ່ານມະຫາຍານ ເຕວິໂຊ ຍາທ່ານໃຫຍ່ມະຫານຸການ ພຸດທະວົງ ຍາທ່ານມະຫາແກ້ວ ຈາລຸວັນໂນ ຍາທ່ານຄຳສີ ນັນທະສະໂລ ຍາທ່ານມະຫາພູນ ພະບາດ ພະມະຫາເຖລະ ອົງທີ່ລ່ວງລັບທຸກອົງ ແລະ ສັງໂຄ ເມ ນາໂຖ ພຸດທະລັດຕະນະຕະຍັງ ທຳມະລັດຕະນະຕະຍັງ ສັງຄະລັດຕະນະຕະຍັງ ສະລະນັງ ຄັດສາມິ ອະຫັງ ພັນເຕ ໂພຊະນານັງ ສາລີນັງ ສະປູວັງ ສະພະລັງ ພຸດທະກະສັງຄັງ ບິນດິປະຕັງ ກະໂລໂຫຕຸ ສາທຸ ສາທຸ ນາງໂພສົກເຈົ້າ ເຂົ້າທິບບໍລິສຸດ ຂໍບູຊາພະພຸດ ຂໍບູຊາພະທຳ ຂໍຖວາຍແດ່ພະສົງເຈົ້າ ເທົ່າຕົວຈັກກະວານ ຂໍຖວາຍເຄື່ອງໄທຍະທານ ມີເຂົ້າໃສ່ບາດ ປັດໄຈບ້າງ ແລະທີ່ເປັນບໍລິວານທັງຫຼາຍເຫຼົ່ານີ້ ແດ່ພະສົງ ເພື່ອບູຊາສ່ວນບຸນ ໄປຮອດໄປເຖິງຜູ້ທີ່ມີຄຸນງາມຄວາມດີ ໄດ້ກ່າວນາມໄປແລ້ວ ໄດ້ມາສາທຸໂມທະນາ ຈັບຈົງເອົາສ່ວນບຸນ ດອມລູກດອມຫຼານທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ເພື່ອຄວາມສຸກ ຄວາມຈະເລີນຮຸ່ງເຮືອງ ແຫ່ງໝູ່ຂ້ານ້ອຍທັງຫຼາຍ ສິ້ງການແລະນານເທີ້ນ ສາທຸ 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 ອະນຸໂມທາມິ ອະນຸໂມທາມິ ໂດຍເຊີນທ່ານເຈົ້າແຂວງເຂົ້າເພນ ທ່ານຮຽນກໍໄດ້ມາ ຮຽນເຊີນທ່ານເຈົ້າແຂວງຕາງໜ້າຊາວພຸດ ໃຫ້ແຕ່ລະອົງຈັບເຄື່ອງເລີຍເດີ ຄະນະປະເຄນໄທຍະທານໃຫຍ່ເລີຍກໍໄດ້ ເອົາປະນົມມືນຳກັນເລີຍເດີ ໂດຍເຂົ້າມາກໍໄດ້ ໂດຍມາຈັບມີພາຍ ມີພາຍ ສາທຸ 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 ອະນຸໂມທາມິ ໂດຍເຊີນ ອະນຸໂມທາມິ ເຂົ້າສູ່ພິທີຄາລະວະຍາດນ້ຳ. ໂດຍກຽມຄາລະວະຍາດນ້ຳຂອງອາຈານເລີຍເດີ ກາເຍນະ ວາຈານະ ວະເຈຕະສາ ວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອັດຈະຍັນຕັງ ກາລະອັນຕະເລ ສັງວະຣິຕຸງ ວາ ພຸດເທ ກາເຍນະ ວາຈານະ ວະເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະ ລົງນຳດຳຂັນໄປ ເປັນອຸທິດສ່ວນກຸສົນໄປໃຫ້ເພິ່ນ ແລະກໍໃຫ້ເຮົາທ່ານທັງຫຼາຍທີ່ຍາດໂຍມທີ່ຢູ່ໃນໂລກໃບນີ້ ທີ່ຍັງມີຊີວິດຢູ່ ສຸກກາຍສຸກໃຈ ຢູ່ດີມີແຮງ ໃຫ້ລ່ຳລວຍຈະເລີນໃນໜ້າທີ່ການງານ. ນິມົນພໍ່ແມ່ຄູບາອາຈານ ພະມະຫາເຖລະທັງ 30 ອົງຍ່າງກ່ອນເນາະ ເນາະ. ຈາກນັ້ນກໍພໍ່ແມ່ຄູບາອາຈານຈາກວັດຕ່າງໆ ທີ່ໄດ້ເຂົ້າອາລາທະນານິມົນ. ໂຄ້ງມາ ໂຄ້ງມາທາງເກົ່າ ຍັງແມ່ນໂຄ້ງມາທາງເກົ່າ ເພື່ອໄດ້ມາຕໍ່ເສີມນີ້ກໍໄດ້ເນາະ. ຕອນນີ້ເວລາ 7 ໂມງ 7 ໂມງພໍດີ ແນວທາງເນາະ. ຕອນນີ້ຄູບາກຳລັງເລີ່ມບິນທະບາດແລ້ວເນາະ ມາແຕ່ທາງນັ້ນເນາະ. ໂອ້ ຄູບາ ຄູບາຍ່າງຜ່າພົມເດີ ຫຍັບອອກແຕ່ພົມເນາະ ໃຫ້ເພິ່ນຍ່າງ. ປີໃໝ່ນີ້ປະສົງສົ່ງພອນໄຊ ຈາກຈຸໄລພອນທິບ ສີ່ປະການບັງຄັບ ນັ້ນໃຫ້ຍືນຍາວພັນປີໄດ້ຂ້າ ອຸບາດທັງພະຍາດທີ່ຮ້າຍ ໃຫ້ມີເວນບໍ່ໜີໄກ. ຂໍນອບນ້ອມໃນຄຸນພະສີລັດຕະນະໄຕ ຊຶ່ງເປັນຍອດທຸງໄຊອັນສູງສຸດທາງພະພຸດທະສາສະໜາ ນ້ອມໄຫວ້ນຳທ່ານພໍ່ແມ່ຄູບາອາຈານ ພະມະຫາເຖລານຸເຖລະ ໃສ່ເຫຼືອຂະໜົມຈັກກ້ອນໜຶ່ງ ແລ້ວກໍໄປບິ ຈົ່ງໄວ້ກ້ອນໜຶ່ງ ການນຳພັກລັດ ແລ້ວກໍໄປບິໃສ່ຕົ້ນໄມ້ ທ່ານເຈົ້ານະຄອນ ພ້ອມດ້ວຍພະແນກການ. ຕອນນີ້ບັນຍາກາດໃນການຕັກບາດເນາະ ເພາະວ່າຂັ້ນຕອນໄດ້ເລີ່ມມາແຕ່ລວມພຸດທະສາສະນິກະຊົນ ການນຳພັກລັດ ແລະກະມວນຊົນ ຍາດຕິພີ່ນ້ອງ ນັກທຸລະກິດ ພາຍໃນນະຄອນ ແລະກະໃນແຂວງສະຫວັນນະເຂດ ຖືວ່າໄດ້ເປັນຜູ້ ຄັນວ່າແລ້ວກະເປັນຜູ້ມີສັດທາ ໄດ້ຖວາຍທຸກຢ່າງ ທັງເວລາ ທັງເຄື່ອງສັກກາລະບູຊາ ກິນຍາຕ່າງໆ ນ້ອມນຳມາຖວາຍໃນງານຕ້ອນຮັບປີໃໝ່ສົ່ງທ້າຍປີເກົ່າໃນມື້ນີ້ເນາະ ຖືວ່າເປັນມື້ທີ່ມີຄວາມໝາຍຄວາມສຳຄັນ. ສະນັ້ນບັນຍາກາດໃນນີ້ກະດຳເນີນມາຈາກພິທີໄຫວ້ພະຮັບສິນ ແລ້ວກະໄດ້ຖວາຍເຄື່ອງທານແດ່ເຈົ້າພະສົງ ທຸກອົງທຸກຮູບທຸກນາມທີ່ມາແຕ່ຈາກວັດຕ່າງໆໃນເຂດເທດສະບານ ທາງເພິ່ນກະນຳແຕ່ລາຍເຊັນເຂົ້າມາ ທີ່ນີ້ກະເປັນແລະເປັນທາງນາແກ ຫຼືວ່າທາງບ້ານຜາອຸດົມ ທາງເພິ່ນກະນັບແຕ່ຫຼັກ 8 ເຈົ້າ. ເອົາ ຕອນນີ້ກະທາງລູກຫຼານທີ່ຕັ້ງຈິດມາແຕ່ໃຈ ຕັ້ງໃຈມາແຕ່ບ້ານແຕ່ເຮືອນ ເພື່ອຈະໄດ້ທຳບຸນ ເພິ່ນວ່າທຳບຸນລວມຊາດ ຕັກບາດລວມຂັນ ໄດ້ບຸນໄດ້ກຸສົນ ຫາສູ່ທາງໃດກະເອົາບຸນກ່ອນເນາະ ເອົາບຸນ ເພິ່ນວ່າບຸນບຸນນີ້ຄືຂອງດີອັນວິເສດ ໃຫ້ຄອບຄົວຊື້ໄວ້ ກຳລັງມາເນາະ ຢ່າໄດ້ໄລ່ ຄູບາກຳລັງຍ່າງມາ ຄັນໄປໄດ້ຊື້ໄວ້ໃຫ້ເປັນໝື່ນພັນບຸນ ຫາກຊິເປັນຍົນສານ ຂີ່ຂຶ້ນເມືອເມືອງຟ້າ ທຳມະກາຍັງຍືນ ນິລະທານຍັງອູຮ່າງ ໃຜທຳບຸນກໍ່ສ້າງ ບຸນຊິຄ້ຳຊ່ອຍຊູ ພໍ່ຕູ້ແມ່ຍ່າ ພໍ່ໃຫຍ່ແມ່ໃຫຍ່ ທ່ານທີ່ເຄົາລົບທຸກໆທ່ານ. ເອົາ ສຳລັບອັນນັ້ນ ການໃສ່ບາດຂອງທ່ານສາທຸຊົນ ທ່ານທີ່ມີກຽດກະດຳເນີນໄປເລື້ອຍໆ ການທຳບຸນຂຶ້ນປີໃໝ່ກະສະແດງໃຫ້ເຫັນເຖິງທາງດ້ານເຄົາລົບທຳນຽມປະເພນີເນາະ ຮີດຄອງ ເວົ້າເຖິງການມີສຳມາຄາລະວະຕໍ່ຜູ້ຫຼັກຜູ້ໃຫຍ່ ຕໍ່ຄູບາອາຈານ. ຢູ່ດີມີແຮງ ເຫັນບໍ່ຂອງ ຖືໂອກາດເວລາຊ່ວງປີໃໝ່ເນາະ ນ້ຳຫຼາຍມື້ນີ້. ເຈົ້າ ເຈົ້າ ເອົາ ເພື່ອຄວາມລົງຕົວເນາະ ຂໍຜູ້ຮັບບາດເດີ ຜູ້ຮັບບາດ ຮັບຂະໜົມ ມາຕິດຕາມເອົາ ຖົງຂະໜົມເນາະ ນຳເປັນນັກຮຽນເພິ່ນ ເພາະວ່າເພິ່ນ ໂດຍສະເພາະເພິ່ນເປັນນັກຮຽນສຶກສາ ມາສຶກສາ ມາສຶກສາເອົາປະເພນີການເຂົ້າໃກ້ພະພຸດທະທຳພະສົງ ເຮັດຄືແນວໃດ ອັນນີ້ກໍບໍ່ແມ່ນວ່າເຮັດແລ້ວກໍແລ້ວໄປ ຢ່າງໜ້ອຍໆ ມີປະສົບການ ຜ່ານພະພຸດ ຜ່ານພະທຳ ພະສົງ ມາຄືກັນເນາະ ບໍ່ເພື່ອໃຜມີເນາະ ເພື່ອຮຽນຈະອ່ານ ແລ້ວກະເປັນຄົນສຸກ ໂບລານວ່າ ບໍ່ເຄີຍຜ່ານການລາມາກ່ອນ ເພື່ອໃຫ້ເປັນຄົນດີ ເຊິ່ງສະໄໝໂບລານເພິ່ນຖືເອົາແນວນັ້ນ ເອົາ ບໍ່ຫາແຕ່ວ່າຊິໄດ້ບວດຊົງສິນ ຫຼືວ່າ ຫົ່ມຜ້າອາສາວະພັດ ເພື່ອໃຫ້ເຮົາໄດ້ເຂົ້າໃກ້ ເຂົ້າໃກ້ກັບພະອາຈານ ກັບຜູ້ອື່ນເດີລູກເດີ ເດີ ທ່ານທັງຫຼາຍ ຕະຫຼອດທັງຍິງທັງຊາຍ ໃຜກໍບໍ່ວ່າ ຕະຫຼອດທັງເພິ່ນ ທັງບ່າວທັງສາວ ຕະຫຼອດທັງອາທັງອາວ ລູກຫຼານ ເຊີນມາທຳບຸນໃສ່ບາດ ໃນເວລານາທີອັນເປັນມົງຄຸນ ເຊີນທ່ານສາທຸຊົນລູກຫຼານ ທ່ານຜູ້ມີກຽດ ແຕ່ວ່າພ້ອມຈະມາທຳບຸນໃສ່ບາດ ບຳເພັນບຸນກຸສົນ ມາສັກຕົວສັກຕົນ ມາເຊື່ອໄປໜ້າ ຢ່າຄິດວ່າທາງແລ້ວໝົດໄປ ຄັນໄປທາງແລ້ວກໍຈະໄດ້ກຳໄລຜົນ ທາງຊິນຳຊ່ວຍ ທີ່ທາງນຳຜູ້ປ່ວຍ ທີ່ທາງນຳຜູ້ຕາຍ ຕະຫຼອດທັງລູກຕາຍສະຫາຍ ເພິ່ນຢູ່ໃກ້ຢູ່ໃກ້ ຄະນະກຳມະການ ພໍ່ແມ່ຄູບາອາຈານ ເພິ່ນຊິແຈ້ງຊື່ໄວ້ ບອກຂ່າວໂຄສະນາ ຄັນໃຜມີເຈດຕະນາສັດທາ ໃຫ້ມາທານມາຝາກ ສ້າງງານທຳບຸນ ໄວ້ເປັນເພື່ອນສາທາລະນະໄທຊອງ ພາກັນມາເລັກໆນ້ອຍໆ ພາກັນມາໂມມາທານໄດ້ແດ່ ກັນວ່າເຖົ້າແກ່ແລ້ວ ຍັງຊິໄດ້ຜົນບຸນ ພີ່ນ້ອງເອີຍ. ເອົາ ກະທາງຜູ້ຫຼັກຜູ້ໃຫຍ່ ທາງການນຳບັນດາເຮົາກະໄດ້ມານຳທຳບຸນ ຖືວ່າເປັນບຸນອັນສູງສຸດໃນຊີວິດ ໃນວັນອາທິດທີ່ເປັນປີໃໝ່ສົ່ງທ້າຍປີເກົ່າ ຂໍອວຍພອນ ເປັນຄວາມສຸກຄວາມຈະເລີນ ສຸກຮ້ອນ ຮ້ອນສະບາຍສຸກ ໃຫ້ເປັນໂລກກະຕຸກ ເປັນລະກະຕອນ ສະໜຸກໃນຫ້ອງ ເລື່ອງທາງບ້ານຊ່ອງ ສະໜຸກໃນຫົວຍອດ ຕ້ອງທາງຈະເລີນ. ຕົກລົງວ່າໄດ້ທຳການບຸນອະນຸສາວະລີ ລ້າງການແມ່ນ້ຳໂຂງ ເປັນບົດເພງປະຈຳໄທ ໃຫ້ເຈົ້າໄດ້ວ່າແຜນຄຳ ຂໍໃຫ້ບຸນຊູຄ້ຳ ນຳສູ່ງາມດອງ ໃຫ້ໄດ້ເປັນກອງຟ້າ ມາເປັນພູສະຫວັນ ມີຫ້ອງມີນ້ຳເປັນເຊື້ອຕາເຫຼືອ ມີນ້ຳສະໝຸດເຊື້ອຕາ ທາງກວ່າຫຼາຍເມືອງ ເດີນຢູ່ທາງໄປສາວ ມາລົງຢູ່ປະມານ ເພິ່ນວ່າຄັນໄປນຳທາງໃດແມ່ນເດີນຍ່າງແລ້ວ ຄັນແມ່ນກິນມັນແລ້ວ ໃຫ້ພາໄປເວີນກິນ ຊິຈະກິນແນວໃດແມ່ນເດີນມີແນວນັ້ນ ສາວສະໜົມມາລ້ອງ ເປັນແຖວແຊວສະຫວັນ ເທິງສະຫວັນສັນຟ້າ ມາໄຫວ້ຜູ້ສຸວັນ ເພິ່ນກະຕັ້ງຂຶ້ນສູ່ນິລະພານ ຢ່າມາວົນ ໃຫ້ບໍ່ທັນເປັນຕັ້ງ ຈົນກະທັ່ງຮອດວັນໃດໆ ໃຜຜູ້ທຳບຸນຫຼາຍ ຊິມັກມູນເມືອໜ້າ ເຫັນບໍ່ຜູ້ເພິ່ນເປັນເສດຖີຮັ່ງມີດີລ້ຳເລີດ ບຸນນິລະໂຍຊູຊົງທົງສະເຫວີຍ ບຸນນຳເຄີຍຊູສັກຍັງປອງມອງຢ້ຽມ ໂພຊະນະເຂົ້ານ້ຳຍາມກິນທຽນທາງ ນາງສະໜົມນ້ອຍຄອຍຖ້າເສກລະບຳ ພໍ່ໃຫຍ່ແມ່ໃຫຍ່ ທ່ານສາທຸຊົນຜູ້ໃຝ່ບຸນໃຝ່ກຸສົນ ທີ່ເຄົາລົບທຸກຜູ້ທຸກຄົນ. ຈົ້າ ເອົາ ຖືວ່າບັນຍາກາດ ກະສຳເລັດໄປເນາະທຸກຄົນ ການໃສ່ບາດມື້ນີ້ເນາະ ກະອີ່ມບຸນອີ່ມໃຈ ເປັນຮອບຕື່ນເຊົ້າມາໃສ່ບາດດ້ວຍຄວາມຕັ້ງອົກຕັ້ງໃຈເນາະ ມື້ນີ້ກະປີໃໝ່ເນາະ ຂໍອວຍພອນໃຫ້ທຸກຄົນມີແຕ່ໂຊກແຕ່ໄຊເດີ ສະບາຍດີປີໃໝ່ລາວເດີ ໃຜທີ່ເບິ່ງຄລິບນີ້ກໍຂໍໃຫ້ໄດ້ບຸນໄປນຳກັນ ໄດ້ບຸນໄດ້ກຸສົນໄປນຳກັນເດີເນາະ ມີຄວາມສຸກກາຍສະບາຍໃຈທຸກຄົນເດີເນາະ. ແລ້ວຄລິບຕໍ່ໄປເຮົາຊິມີຫຍັງ ແລ້ວເຮົາຊິຖ່າຍໃຫ້ເບິ່ງເດີທຸກຄົນ. ຂອບໃຈທຸກຄົນທີ່ເບິ່ງຄລິບນີ້ເດີ. ບາຍບາຍ.